ນີ້ແຫຼະພີ່ນ້ອງເອີຍເນາະ ຜູ້ສາວໂສດອີກຄົນໜຶ່ງເນາະ ກັບມາອີກຄັ້ງໜຶ່ງ. ມື້ນີ້ກໍຊິມາອັບເດດສະຖານະຫົວໃຈຂອງເພິ່ນອີກເທື່ອໜຶ່ງພີ່ນ້ອງເອີຍເນາະ. ເພິ່ນກຳລັງເຮັດຜົມມາໃໝ່ ມາຕ້ອນຮັບສາຍລົມ ລົມມາເປົ່າຜົມຜູ້ສາວໄປເບິດເລີຍເນາະ. ສະບາຍດີກ່ອນອື່ນ. ສະບາຍດີ. ບໍ່ໄດ້ພໍ້ກັນດົນເນາະ. ໂດຍ. ກໍຍັງຈຳຂ້ອຍໄດ້ຢູ່ຕິ ເຈົ້າກໍດີ? ຈຳໄດ້. ຈຳໄດ້ເນາະ. ເປັນໃດ ສະບາຍດີຢູ່ບໍ່? ໂດຍ ສະບາຍດີ. ເລື່ອງສະຖານະຫົວໃຈເດ ກໍສະບາຍດີຢູ່ບໍ່? ບໍ່ໄດ້ມີເລື່ອງໃຫ້ທຸກໃຈຫຍັງຕິ? ບໍ່. ບໍ່ມີເນາະ. ເອົາ ຢ້ານວ່າມີໜຸ່ມໆ ຫຼືວ່າຄົນມາກວນໃຈຫັ້ນນະ ບໍ່ມີບໍ່? ບໍ່ ບໍ່ມີ. ບໍ່ມີເນາະ. ໂດຍ. ເຈົ້າກໍຢາກມີຢູ່ບໍ່ ຄົນມາກວນໃຈນະ? ຢາກມີ. ຢາກ ເອົ້າ ມັນຄືຊິຢູ່ບໍ່ດີ ຢູ່ບໍ່ດີກິນບໍ່ແຊບແລ້ວພີ່ນ້ອງເອີຍ. ເຂົາເຈົ້າວ່າ ຄັນຄົນແບບນີ້ຢາກມີແບບຄົນມາກວນໃຈຫັ້ນນະ. ມາກວນໃຈແລ້ວເຮັດໃຫ້ເຮົາບໍ່ສະບາຍໃຈ ເຮັດໃຫ້ເຮົາຄິດຮອດເຂົາໃດ໋. ເຈົ້າຊິເອົາຕິແນວນັ້ນ? ຢາກໄດ້ຄົນທີ່ດີໆນະເນາະ. ເອົາ ມັນກໍດີອີກຢ່າງໜຶ່ງແຫຼະເນາະ ມັນແບບວ່າໄມ່ມີຄົນແບບວ່າມາເຮັດໃຫ້ເຮົານີ້ຄິດຮອດເຂົາຫັ້ນນະ. ເຮັດໃຫ້ເຮົານີ້ຄິດນຳເຂົາແບບນີ້ ມັນກໍດີອີກມຸມໜຶ່ງ. ແຕ່ຖ້າຊິໃຫ້ດີຄັກໄປຮອດກໍຄື ເຂົາກໍຄິດຮອດເຮົາຄືກັນ ອີ່ຫຍັງປະມານນີ້ແຫຼະ. ໂດຍ ມັນຈັ່ງຊິດີ ມັນຈັ່ງຊິເຂົ້າກັນຫັ້ນນະພີ່ນ້ອງເອີຍເນາະ. ກໍຄືມື້ນີ້ກໍຊິມາສອບຖາມແລ້ວ ແລ້ວກໍມາອັບເດດຫົວໃຈເພິ່ນ ວ່າເພິ່ນກໍຍັງວ່າງບໍ່? ສະຖານະຫົວໃຈຕອນນີ້ຍັງວ່າງບໍ່? ຍັງໂສດຄືເກົ່າບໍ່ເນາະ? ສຳລັບຜູ້ສາວໂສດຄົນນີ້ ຍັງວ່າງຢູ່ບໍ່? ຍັງວ່າງຢູ່. ໂດຍ ໂດຍ ເພາະ FC ບ່າວລາວນີ້ກໍເຂົ້າມາໃໝ່ເລື້ອຍໆກໍມີເດ້ ຫຼາຍຜູ້ຫຼາຍຄົນກໍຊິບໍ່ຮູ້ຈັກຊື່ສຽງລຽງນາມຂອງເຈົ້າ. ໂດຍ ເນາະ ໂດຍ. ເຈົ້າຊື່ວ່າແນວໃດ? ຊື່ໃບ. ຊື່ໃບເດີພີ່ນ້ອງເດີ ສາວໃບເນາະ. ໂດຍ. ອັນນີ້ກໍຖ້າວ່າຜູ້ຕິດຕາມກ່ອນ ກໍຜູ້ຕິດຕາມເກົ່າຫັ້ນນະ ກໍໜ້າຊິຮູ້ເນາະ ກໍໜ້າຊິຈັກເພິ່ນຢູ່ພໍຄ່າວໆ. ປີນີ້ອາຍຸເທົ່າໃດລະ ສາວໃບ? ອາຍຸ 25 ປີ. 25 ປີ. ເຈົ້ານີ້ເປັນສາວໂສດ ຍັງບໍ່ເຄີຍມີຄອບຄົວເລີຍເນາະ? ໂດຍ. ຍັງບໍ່ເຄີຍມີຄອບຄົວ. ຈະເປັນລູກກົກອີກຊັ້ນບໍ່ຕອນນັ້ນນະ? ໂດຍ ລູກກົກ. ເປັນລູກສາວກົກອີກໄດ໋ພີ່ນ້ອງເອີຍ ຍັງບໍ່ເຄີຍມີຄອບຄົວ. ແຕ່ກໍພ້ອມແລ້ວບໍ່ ທີ່ຈະສ້າງຄອບຄົວນະ ສາວໃບ? ໂດຍ ພ້ອມ. ພ້ອມເນາະ? ໂດຍ. ຖ້າເຈີຄົນທີ່ຈິງຈັງຈິງໃຈບໍ່? ໂດຍ. ແລ້ວກໍຄົນທີ່ຈະດູແລເຈົ້າໄດ້? ໂດຍ. ຈະພ້ອມຊິໄປຢູ່ນຳເພິ່ນບໍ່? ໂດຍ ກໍພ້ອມ. ໄປໄດ້ເນາະ? ໂດຍ. ເຖິງຊິທຸກຍາກຊິລຳບາກກໍຊິໄປບໍ່ ສາວໃບ? ອັນນີ້ຄືຄົນມັກກັນດ້ວຍໃຈໃດ໋. ໂດຍ ກໍຕ້ອງໂອ້ຕ້ອງລົມກັນກ່ອນ. ເຈົ້ານີ້ຊິແບບວ່າຊິຄຸຍກັນດ້ວຍໃຈ ຮັກກັນດ້ວຍໃຈ ຫຼືວ່າໃຫ້ເຂົາມີຕົ້ນທຶນທີ່ດີກວ່າເຮົາ? ກະມັນກະຕ້ອງໂອ້ຕ້ອງລົມກັນ ແລ້ວກະເບິ່ງກັນກ່ອນ. ໂດຍ ໂດຍ ໂດຍ. ຄຳວ່າຮັກກັນດ້ວຍໃຈນີ້ ມັນຢາກຫາຍາກໃດ໋ ເພາະວ່າມັນຢາກຫາຍາກເດີພີ່ນ້ອງເດີ ຄຳວ່າຮັກກັນດ້ວຍໃຈນີ້. ອັນນີ້ເຮົາກໍບໍ່ໄດ້ເຂົ້າຂ້າງໃຜອອກໃຜດອກ. ວ່າຮັກກັນດ້ວຍໃຈນີ້ ເຈົ້າບໍ່ຈຳເປັນທີ່ຈະຮັ່ງມີ ລ່ຳລວຍ ຫຼືວ່າເຈົ້າຊິມີຫຍັງກໍແລ້ວແຕ່ ຂໍໃຫ້ພຽງແຕ່ວ່າມີຄວາມຈິງໃຈ ແລະກໍຊື່ສັດຕໍ່ກັນ ເຮັດໄປນຳກັນ ສ້າງໄປນຳກັນ ແບບນີ້ນະ ມັນຫາຍາກເດ້ສາວໃບ ຫາຍາກ. ແຕ່ກໍມີຄົນເວົ້າວ່າ ເອີ ຮັກກັນດ້ວຍໃຈ ຈັ່ງຊັ້ນຈັ່ງຊີ້ ສຸດທ້າຍກໍບໍ່ແມ່ນ. ມັນເປັນແນວນັ້ນກໍມີຄືກັນ. ແຕ່ສຳລັບເຈົ້ານີ້ ອັນນີ້ຖາມຕົງໆເນາະ ຄືຢາກໃຫ້ເຂົາມີຕົ້ນທຶນຊີວິດທີ່ດີກວ່າເຮົາບໍ່? ແບບຊິພາເຮົາແບບວ່ານັບສອງນັບສາມໄປເລີຍແນວນີ້ຫັ້ນນະ. ໂດຍ. ເນາະ? ໂດຍ. ເພາະວ່າເຮົາກໍບໍ່ຢາກລຳບາກຫັ້ນນະ. ໂດຍ. ກໍໃຫ້ເຂົາມີດີກວ່າເຮົາແດ່ ແມ່ນບໍ່? ແມ່ນໆ. ຄັນວ່າຊິໄປເລີ່ມໃໝ່ ໂອ້ ສ ຄືຊິພາຂ້ອຍໄປຕັດອ້ອຍຂົນມັນບໍ່ ຫຼືຊິໄປຫິ້ວອັນຄຸປູນບໍ່ ແນວນີ້ກໍບໍ່ເອົາຄືກັນຕິ. ໂດຍ. ມາເອົາຄົນທີ່ເຂົາແບບວ່າມີຕົ້ນທຶນທີ່ດີກວ່າ ພີ່ນ້ອງເອີຍ ອັນນີ້ເນາະ. ໂດຍ ຄືຈິດໃຈເພິ່ນ ຄວາມຕ້ອງການລາວກໍຄິດແບບນັ້ນເນາະ ທາງສາວໃບກໍດີ. ໂດຍ. ຈະມີພີ່ນ້ອງຈັກຄົນສາວໃບ? ມີນ້ອງສາວສອງຄົນ. ໂດຍ ເຈົ້ານີ້ເປັນຜູ້ສາວອວບເດີ ບໍ່ແມ່ນຜູ້ສາວອ້ວນໃດ ຜູ້ສາວອວບ. ຫຼາຍຄູ່ຫຼາຍຄົນກໍມັກຜູ້ຍິງແບບເຈົ້ານີ້ແຫຼະ ຫຸ່ນແບບເຈົ້ານີ້ແຫຼະ. ໂທດເດີ ນ້ຳໜັກເທົ່າໃດ? ນ້ຳໜັກ 57. ໂອ້ຍ ຄົນລະວ່າ 60 ຜູ້ ບໍ່ແມ່ນຕິ? ຍັງບໍ່ຮອດ. ນຶກວ່າ 60 60 ປາຍ ຍັງບໍ່ຮອດພີ່ນ້ອງເອີຍ 57 ກຳລັງດີພີ່ນ້ອງເອີຍ. ເຂົາຮຽກວ່າຄົນມີນ້ຳມີນວນ ເຂົາວ່າເນາະ ຜູ້ສາວອວບ ຄົນມີນ້ຳມີນວນ ອາຍຸ 57 ປີ. ບາດນີ້ໜຸ່ມທີ່ຊິທັກເຂົ້າມາຈີບມາຄຸຍເຈົ້າເດີ ເຈົ້າຊິຈຳກັດອາຍຸເຂົາຢູ່ບໍ່? ບໍ່. ບໍ່ຈຳກັດເລີຍຕິ? ໂດຍ. ບໍ່ຈຳກັດອາຍຸເພິ່ນວ່າພີ່ນ້ອງເອີຍ ຂໍພຽງແຕ່ເຂົາດູແລເຈົ້າໄດ້ບໍ່? ໂດຍ. ພາເຈົ້າເຮັດເຈົ້າສ້າງໄດ້. ໂດຍ. ມີຕົ້ນທຶນທີ່ດີກວ່າເຈົ້າເນາະ. ໂດຍ. ຖ້າເກີດວ່າເວົ້າກັນຖືກຂໍ້ຕົກລົງກັນໄດ້ ກໍພ້ອມຊິໄປຢູ່ນຳເຂົາ. ໂດຍ. ມັນບໍ່ງ່າຍເດ້ ຊິໄປຢູ່ນຳເຂົານີ້. ແຕ່ກໍແບບວ່າ ຖ້າສົມມຸດວ່າເພິ່ນມາຢູ່ນຳໄດ້ກໍດີຫັ້ນນະ. ເຂົານະມາຢູ່ນຳເຮົາບໍ່ໄດ້ດອກ ອັນນີ້ເວົ້າຕົງໆຊະ ນອກຈາກເຂົາຊິມາແບບວ່າລົງທຶນໃຫ້ເຮົາ ໃຫ້ເຮົາມີວຽກເຮັດງານທຳ ຫຼືວ່າມີອາຊີບ ມີລາຍໄດ້ເປັນຫຼັກເປັນແຫຼ່ງ ເຂົາກໍຊິໄປໆມາໆແບບນີ້ນະ. ໂດຍ ແບບນີ້ກໍໄດ້. ໂດຍຄົນທີ່ຈະມາຢູ່ນຳເຈົ້າໄດ້ນະ ເຂົາຕ້ອງຢູ່ເມືອງນອກເມືອງນາແນວນັ້ນ ຄືວ່າໜຸ່ມໃຫຍ່ ໜຸ່ມລາວຢູ່ເມການີ້ນະ ແບບວ່າບັ້ນປາຍຊີວິດນີ້ເພິ່ນຢາກມາຢູ່ເມືອງລາວແນວນີ້ ອັນນັ້ນ ຄືເຂົາມາຢູ່ນຳໄດ້ຫັ້ນນະ. ແຕ່ຖ້າເກີດທາງອື່ນນີ້ ບາງທີເຂົາກໍແບບວ່າມາລົງທຶນໃຫ້ເຈົ້າ ໃຫ້ເຈົ້າມີລາຍໄດ້ແນວນີ້ນະ ເຂົາກໍເຮັດວຽກຂອງເຂົາ ໂດຍ ໄປໆມາໆແບບນີ້ ອັນອາດຈະໄດ້ຢູ່ ເຂົາແບບນັ້ນ. ໂທດເດີ ເຈົ້າມັກອີ່ຫຍັງ ແບບວ່າອາຊີບຂອງເຈົ້າຫຼັກໆນີ້ ເຈົ້າມັກເຮັດຫຍັງ? ມັກ ຫາເງິນຫາຄຳຫັ້ນນະ. ກໍມັກຄ້າຂາຍ. ຄິດຊື່ໆຫັ້ນນະ ແຕ່ວ່າຍັງບໍ່ມີທຶນ. ໂອ້ ມັກຄ້າຂາຍ. ໂດຍ. ຂາຍຫຍັງ? ຂາຍເຝີ ຂາຍນ້ຳຕົກ ຂາຍເຄື່ອງ. ໂດຍ ຂາຍແບບຂອງຢູ່ຂອງກິນ. ໂອ້ ເຂົ້າຕົ້ມຂະໜົມແນວນີ້ບໍ່? ໂດຍ. ເຄີຍມີຄົນມາໃຫ້ຄວາມຫວັງເຈົ້າຢູ່ບໍ່ ສາວໃບ? ເຄີຍມີບໍ່? ເຄີຍມີກ່ອນໜ້ານັ້ນ. ເຄີຍມີ. ສຸດທ້າຍແລ້ວ ໂດຍ ເປັນຫຍັງ? ເປັນແນວໃດ? ສຸດທ້າຍກະເພິ່ນເຮັດບໍ່ໄດ້ ເພິ່ນເວົ້າເອງ ແລ້ວກະເຮັດບໍ່ໄດ້ເອງ. ເຮັດບໍ່ໄດ້ຄືຄຳເວົ້າ. ໂດຍ. ໂອ້ ກໍເລີຍຜິດຫວັງໄປເນາະ. ໂດຍ. ໂທດເດີ ເຈົ້າກະຕອນນີ້ກະອາຍຸ 24 25 ປີແລ້ວເນາະ ຈະເຄີຍອົກຫັກ ແລ້ວກະຜິດຫວັງໃນເລື່ອງຄວາມຮັກມາຢູ່ບໍ່? ເຄີຍ. ເຄີຍເນາະ. ໂດຍ. ເພາະວ່າຄົນເຮົານະ ມັນເປັນເລື່ອງປົກກະຕິ ເລື່ອງທຳມະຊາດຢູ່ແລ້ວນະ ມັນກໍຕ້ອງມີຄວາມຮູ້ຄວາມຮັກຢູ່ແລ້ວ ແຕ່ວ່າຢາກຮູ້ວ່າ ເຄີຍແບບແອບຮັກເຂົາແບບນີ້ ຫຼືວ່າເຮົານີ້ຮັກເຂົາເກີນໄປແນວນີ້ນະ ແຕ່ສຸດທ້າຍແລ້ວເຂົາບໍ່ໄດ້ຮັກເຮົາຄືທີ່ເຂົາເວົ້າແບບນີ້ນະ ກໍເຄີຍເນາະ. ໂດຍ ເຄີຍ. ກໍບໍ່ເປັນຫຍັງ ຖືວ່າເປັນບົດຮຽນເນາະ. ໂດຍ. ເຮົາກໍຊິໄດ້ຮຽນຮູ້ ແລ້ວກໍຊິໄດ້ເຂັ້ມແຂງເດ້ຕໍ່ໄປ ເພາະວ່າມັນກໍຊິໄດ້ເຕີບໂຕໄປຂ້າງໜ້າ ເຮົາກໍຊິໄດ້ເຂັ້ມແຂງບາດນີ້. ໂດຍ ແມ່ນ. ຊິບໍ່ໄດ້ອ່ອນແອຫັ້ນນະ ຄືເກົ່າ ໄດ້ເຂັ້ມແຂງ ແລ້ວກໍໄດ້ມີບົດຮຽນ ແລ້ວບາດນີ້ມັນກໍ ຄົນເຮົາມັນກໍລະວັງໂຕຂຶ້ນນະບາດນີ້ ກ່ອນຊິເຮັດຫຍັງຫັ້ນນະເນາະ. ໂດຍ. ມີຜູ້ຊາຍໃນສະເປັກຢູ່ບໍ່? ຈະມັກຜູ້ຊາຍແບບໃດ? ບໍ່ມີ ແບບໃດກໍໄດ້ ຂໍແຄ່ແບບລົມກັນແລ້ວເຂົ້າໃຈກັນ ເວົ້າຖືກກັນ. ນຶກວ່າມັກ ໂອ້ຍ ຂ້ອຍມັກຄົນຫຼໍ່ເດີ ມັກຄົນໜ້າຕາດີ ແລ້ວກໍສິ່ງສຳຄັນຄືເຂົາເອົາໃຈເກັ່ງແນວນີ້. ໂດຍ. ເຂົາງໍ້ເກັ່ງແນວນີ້ ບໍ່ມັກບໍ່? ໂດຍ ກໍມັກ. ເຂົາໃສ່ໃຈ ເຂົາດູແລ ເຂົາເທກແຄເຮົາ ຮູ້ໃນວັນສຳຄັນຂອງເຮົາ ວັນນັ້ນວັນນີ້ ຈະບໍ່ມັກແບບນັ້ນບໍ່? ມັກ. ມັກເນາະ. ໂດຍ. ນັ້ນແຫຼະຄືສິ່ງທີ່ເຮົາມັກ ແລ້ວກະສິ່ງທີ່ເຮົາຕ້ອງການ ຜູ້ຊາຍໃນສະເປັກແບບນັ້ນ. ໂດຍ. ເຫັນ ນວັນສຳຄັນສຳລັບເຂົາແນວນີ້ນະ. ເຈົ້າບໍ່ມັກບໍ່ແບບ? ມັກ. ໃຫ້ຄວາມສຳຄັນກັບນີ້ນະ. ໂດຍ. ເຈົ້າມັກຄົນເຈົ້າຊູ້ຢູ່ບໍ່? ບໍ່ມັກ. ບໍ່ມັກ. ໂດຍ. ເຈົ້າຊູ້ໜ້ອຍໜຶ່ງກໍບໍ່ໄດ້ຕິ? ບໍ່ໄດ້ ເພາະວ່າເປັນຍິງກໍບໍ່ມັກເນາະ ຖ້າເລືອກໄດ້ກໍບໍ່ຢາກໄດ້ຫັ້ນນະ. ຊູ້ໜ້ອຍໜຶ່ງກໍບໍ່ເອົາເນາະ. ຊູ້ໜ້ອຍໜຶ່ງກໍບໍ່ໄດ້ແລ້ວວ່າ ບໍ່ມັກ. ເພິ່ນບໍ່ມັກຄົນເຈົ້າຊູ້ເດີພີ່ນ້ອງເດີ. ຜູ້ໃດຊິທັກມາຈີບມາຄຸຍກໍເລີກເຈົ້າຊູ້ເດີ ຈັ່ງທັກມາຈີບມາຄຸຍລາວເນາະ. ເລີກເຈົ້າຊູ້ຊະ ແລ້ວກໍຈະໄປບອກລາວວ່າຂ້ອຍເຈົ້າຊູ້ເດີ ຈັ່ງຊັ້ນຈັ່ງຊີ້ ເພາະວ່າຂ້ອຍຮັກດຽວໃຈດຽວເດີ ວ່າຊີ້. ມັນກໍບໍ່ຕິເຈົ້າແຫຼະ ບໍ່ວ່າຜູ້ຍິງຜູ້ຊາຍແຫຼະ ບໍ່ມີໃຜມັກເນາະ ຄົນເຈົ້າຊູ້ຫັ້ນນະ. ແຕ່ວ່າເຈົ້າຊູ້ແບບຄວາມຮັບຜິດຊອບ ເຈົ້າກໍບໍ່ເອົາບໍ່? ບໍ່. ບໍ່ເອົາເລີຍ. ບໍ່ເອົາເລີຍ. ອັນນີ້ເວົ້າເພື່ອຜູ້ຊາຍເຮົາຫຼາຍໆຄົນເດີພີ່ນ້ອງເດີເນາະ. ເຮົາກໍຕາງໜ້າຜູ້ໜຶ່ງທີ່ວ່າເວົ້າເພື່ອ FC ແລ້ວກໍໜຸ່ມໆຫຼາຍໆຄົນຫັ້ນນະ. ແຕ່ວ່າຖາມໃຈສາວລາວເດ້ຊະເນາະ ໃຫ້ເພິ່ນເວົ້າອອກມາ ແລ້ວຖ້າເກີດວ່າຜູ້ໃດເຂົ້າເບິ່ງມາຊົມກໍຮູ້ວ່າ ຜູ້ສາວເພິ່ນບໍ່ມັກແບບນີ້ແບບນີ້ ກໍຖືວ່າເບິດສິດຊຸມເຈົ້າກໍດີເນາະ. ຖ້າວ່າຊຸມເຈົ້າບໍ່ຕົງສະເປັກທີ່ເພິ່ນເວົ້າຫັ້ນນະ ກໍເບິດສິດ. ຕາມນັ້ນແຫຼະ. ແຕ່ຊິເປັນໜຸ່ມລາວໜຸ່ມໄທກໍໄດ້ເນາະ. ໂດຍ. ໂອເຄພີ່ນ້ອງເອີຍ ບາດນີ້ເດີ ສາວໃບ ຂໍ້ມູນການຕິດຕໍ່ເຈົ້າໄດ້ມີຫຍັງແດ່? ມີເຟສກັບລາຍ. ໂອ້ ສະດວກແຈກທັງສອງເນາະ. ໂດຍ. ເປັນເຟສກັບລາຍ ສະດວກແຈກເພິ່ນວ່າພີ່ນ້ອງເອີຍເນາະ ພ້ອມແຈກເລີຍທັງເຟສທັງລາຍ. ພີ່ນ້ອງເອີຍ ກໍຖືວ່າຊັດເຈນເນາະ. ອັນນີ້ກໍດີ ເຮົາກໍຊິບໍ່ມີຫຍັງເນາະ ຊິສອບຖາມເພິ່ນອີກຫັ້ນແຫຼະເນາະ. ມີແຕ່ຖ້າເກີດຜູ້ໃດເຂົ້າເບິ່ງມາຊົມກໍ ຢາກເວົ້າຢາກຄຸຍ ຫຼືວ່າຢາກຈີບ ຫຼືວ່າມັກຜູ້ສາວແບບຫຸ່ນອວບໆແນວນີ້ຫັ້ນນະເນາະ ຄົນແບບວ່າມີໜ້າມີນວນກໍທັກມາພີ່ນ້ອງເອີຍ ແອັດມານຳບ່າວລາວພາເພີນເນາະ ແອັດມາຫາແອັດມິນ ເອົາຂໍ້ມູນການຕິດຕໍ່ຂອງສາວໂສດໄດ້ເນາະ. ເຮົາກໍຍິນດີທີ່ຈະເປັນສະພານຮັກໃຫ້ເດີພີ່ນ້ອງເດີເນາະ. ສຸດທ້າຍກໍຂໍໃຫ້ເພິ່ນສົມຮັກສົມຫວັງຫັ້ນແຫຼະເນາະ ໄດ້ເຈີແຕ່ຄົນທີ່ດີ ແລ້ວກໍຈິງຈັງຈິງໃຈເນາະ ເພາະວ່າທາງນ້ອງເພິ່ນກໍວ່າ ບອກວ່າພ້ອມທີ່ຈະສະຫຼະໂສດພີ່ນ້ອງເອີຍ. ຖ້າເກີດວ່າໄດ້ເວົ້າໄດ້ຄຸຍກັນ ຖືກອົກຖືກໃຈກັນນັ້ນແຫຼະເນາະ ແມ່ນບໍ່ສາວໃບ? ໂດຍ ແມ່ນ. ຈະມີຫຍັງຊິຝາກເຖິງໜຸ່ມໆບໍ່ນີ້? ມີຢູ່ບໍ່ຄວາມໃນໃຈ? ຈັກຊິເວົ້າຫຍັງ. ບໍ່ມີຫຍັງ. ໂດຍ. ບໍ່ມີຫຍັງພີ່ນ້ອງເອີຍເນາະ. ມີແຕ່ວ່າທັກມາແຫຼະພີ່ນ້ອງເອີຍເນາະ. ໂອເຄເດີ ເຮົາກໍຊິໄດ້ຈົບຄລິບເນາະ. ຂອບຄຸນທີ່ເຂົ້າເບິ່ງມາຊົມ.